ເດີພີ່ນ້ອງ. ແລ້ວຕອນນີ້ສາວບາກໍພາທຸກຄົນມາຮັບຊົມສວນຄືເກົ່າພີ່ນ້ອງ, ເຊິ່ງເປັນສວນຜັກປອດສານພິດຂອງເຮົາເນາະ, ກໍບໍ່ງາມປານໃດ ແບບວ່າເຮົາໃສ່ແຕ່ຝຸ່ນຄອກຫັ້ນນະພີ່ນ້ອງ, ກໍເລີຍວ່າໄດ້ແຕ່ສ່ຳນີ້ເນາະ, ອັນປອດສານເຄມີເດີພີ່ນ້ອງ. ຢູ່ກັບທຳມະຊາດເນາະ, ທຳມະຊາດບ້ານນາແທ້ໆເລີຍນີ້ນະ. ບັນຍາກາດໃນວັນພັກວັນຜ່ອນ ພີ່ນ້ອງກໍເລີຍບໍ່ໄດ້ເຮັດອີ່ຫຍັງ, ຢູ່ແຕ່ກັບຮົ້ວກັບສວນເນາະ. ມື້ນີ້ກໍຊິມີເວລາໃສ່ຝຸ່ນແດ່, ມື້ແລງແລ້ວເຮົາຊິໃສ່ຝຸ່ນເນາະ, ມື້ນີ້ຊິໃສ່ໜານຜັກກາດຊອມສາກ່ອນພີ່ນ້ອງ. ຜັກກາດຊອມກໍບໍ່ໄດ້ງາມປານໃດປີນີ້ເນາະ, ພໍແຕ່ໄດ້ເກັບກິນ ແລ້ວກໍຢາຍພີ່ຢາຍນ້ອງໜ້ອຍໜຶ່ງ. ປີນີ້ຫັ້ນຍັງບໍ່ໄດ້ຢາຍຫຼາຍ, ແລ້ວກໍຜ່ານມາຫັ້ນແມ່ນເຮົາໄດ້ຂາຍພ້ອມເນາະພີ່ນ້ອງ. ອັນນີ້ກໍມາເພິ່ນກໍດີໃຈເດ້ພີ່ນ້ອງ, ໄດ້ມາພັກມາເຊົາຢູ່ນຳຄູ່ນຳຄົນ ຢູ່ໃນໄຮ່ນາໃນສວນນີ້ເນາະ, ບໍ່ຍອມໄປໃສເນາະ. ຄົນເຮົາຢູ່ສວນກໍພາກັນນອນຢູ່ນີ້ແຫຼະ ສີ່ໂຕ ສີ່ແມ່ລູກເນາະ. ອັນນີ້ກໍເປັນຜັກບົ່ວພີ່ນ້ອງ, ບໍ່ໄດ້ມີປຸ໋ຍຈັກເມັດເລີຍເດນີ້ເດີພີ່ນ້ອງ. ເຮົາກໍຊິຫຼົກເອົາໄປສົ່ງຮ້ານລາບເນາະ, ແຕ່ຜັກກໍລາຄາແພງຫັ້ນແຫຼະພີ່ນ້ອງ, ກິໂລໜຶ່ງ 20,000 ກີບເນາະ. ແຕ່ເຮົາກໍເຮັດໄປ ເພາະວ່າບໍ່ໄດ້ຊື້ເນາະພີ່ນ້ອງເນາະ, ແຕ່ລະມື້ເຮົາຢາກໄດ້ກິນເວລາໃດ ຍາມໃດ ໂມງໃດ ຄ່ຳມືດຕື່ນຕາກໍສາມາດລົງໄປເອົາໄດ້ພີ່ນ້ອງ, ໄຕ່ໂຄມລົງໄດ້ເນາະ, ຢູ່ສວນເຮົາເອງບໍ່ເປັນຫຍັງ. ຄັນວ່າບໍ່ມີຢູ່ເຮືອນຢູ່ສວນ ແມ່ນເຮົາຕ້ອງໄດ້ຂີ່ລົດອອກໄປຊື້ເນາະພີ່ນ້ອງ. ກະການອອກໄປນອກນີ້ກະ ສາວບາກະຂີ້ຄ້ານເດ້ພີ່ນ້ອງ, ເພາະວ່າໄລຍະທາງກະໄກເນາະ. ອັນນີ້ກະຈະເປັນດອກຜັກກາດພີ່ນ້ອງ, ເປັນດອກຜັກກາດຫຶ່ນເນາະ, ເພິ່ນເອີ້ນຜັກກາດຫຶ່ນ. ເຮົາກະຊິໄວ້ເຮັດນ້ຳຜັກພີ່ນ້ອງ, ເຮັດກະສູບ. ຜູ້ໃດເຄີຍກິນແດ່ບໍ່ເນາະ, ອາຫານບ້ານນາຂອງເຮົາ, ກະສູບ ອາຫານແຕ່ດັ້ງແຕ່ເດີມເດີພີ່ນ້ອງ, ຫຼືວ່າເຂົາເອີ້ນວ່ານ້ຳຜັກເນາະ. ອັນນີ້ເຮົາກະຊິຫຼົກປະມານໂລໜຶ່ງພີ່ນ້ອງ, ເພິ່ນສັ່ງກິໂລໜຶ່ງເນາະ. ອັນນີ້ແຫຼະເນາະພີ່ນ້ອງ, ຊີວິດຊາວໄຮ່ຊາວສວນກະບໍ່ມີຫຍັງຫຼາຍເນາະ, ທຸກກາຍແຕ່ສຸກໃຈເນາະພີ່ນ້ອງເນາະ. ອັນນີ້ກະຂຶ້ນກັບຜູ້ມັກເດີເນາະ, ຄືສາວບານີ້ແມ່ນມັກປູກພືດປູກຜັກພີ່ນ້ອງ, ບໍ່ໄດ້ຫຼາຍດອກ, ແຕ່ວ່າເຮົາໄດ້ເບິ່ງໄດ້ແຍງກະສະບາຍຫູສະບາຍຕາໄປເນາະພີ່ນ້ອງ, ສະບາຍຈິດສະບາຍໃຈ. ເຮົາໄດ້ມື້ລະເລັກລະໜ້ອຍກະບໍ່ເປັນຫຍັງເນາະ, ດີກວ່າເຮົາບໍ່ໄດ້ເຮັດອີ່ຫຍັງ ກະເສຍຢູ່ເສຍແຮງເສຍນ້ຳເສຍໃນເນາະ. ແຕ່ວ່າເຮົາກະບໍ່ໄດ້ມີແນວອື່ນຊິໃຫ້ເຮົາໄປເຮັດໄປຫາຫັ້ນນະພີ່ນ້ອງ. ເຮົາກະເປັນຄົນເຮັດວຽກຫຼາຍຢ່າງ ກະເລີຍວ່າໄດ້ມີເວລາວ່າງຕອນໃດ ເຮົາກະໄດ້ເຮັດວຽກຕາມທີ່ເຮົາຢາກເຮັດຫັ້ນນະພີ່ນ້ອງເນາະ. ຜູ້ໃດກະມີວຽກມີງານອີ່ຫຍັງດີໆ ມີລາຍໄດ້ຫຼາຍໆ ກະຊ່ວຍຄອມເມັນມາໃຫ້ສາວບາແດ່ເດີພີ່ນ້ອງ. ເບິ່ງພີ່ນ້ອງ.